ທັກທາຍສະບາຍດີຕອນເຊົ້າ, ສະບາຍດີຕອນເຊົ້າທ່ານຜູ້ຊົມ, ຢູ່ກັບຊ່ອງພາທົວ Channel. ມື້ນີ້ພາທົວຈະພາທ່ານຜູ້ຊົມມາຍ່າງເລາະສຳຫຼວດເບິ່ງຫ້າງທີ່ໃຫຍ່ທີ່ສຸດຢູ່ນະຄອນຫຼວງວຽງຈັນເນາະ, ນັ້ນກໍຄືຫ້າງວຽງຈັນເຊັນເຕີ ແລ້ວກະຫ້າງພາກຊັນເນາະ. ຈະພາທ່ານຜູ້ຊົມຍ່າງເລາະສຳຫຼວດເບິ່ງແຕ່ລະຈຸດແຕ່ລະບ່ອນເນາະ, ນັບແຕ່ຫ້າງວຽງຈັນເຊັນເຕີເນາະ ເຊິ່ງຢູ່ໃກ້ກັບຕຶກຄອນໂດເນາະ ວຽງຈັນໄລເຊັນເຕີເນາະ ເຊິ່ງເປັນຕຶກທີ່ສູງທີ່ສຸດຢູ່ນະຄອນຫຼວງວຽງຈັນເນາະ. ເຊິ່ງວ່າມື້ນີ້ເພິ່ນມີກິດຈະກຳເນາະ ຢູ່ທີ່ຫ້າງວຽງຈັນໄລເຊັນເຕີເນາະ ຕຶກສີສົ້ມ ເຂົາເຈົ້າຈະມີຕະຫຼາດນັດຂາຍອາຫານເນາະ ຂາຍຂອງກິນສຸກເນາະ ທີ່ມາຈາກປະເທດໄທເນາະ ທີ່ມີບັນດາຮ້ານຄ້າຈາກລາວ ຈາກຝັ່ງລາວກັບຝັ່ງໄທເນາະ ເຂົາເຈົ້າມາຈອຍກັນເນາະ. ດຽວຊິພາໄປເບິ່ງເນາະທ່ານຜູ້ຊົມ. ເຊິ່ງຈຸດທີ່ເຮົາຢູ່ກໍຄືບໍລິເວນດ້ານໜ້າຂອງຫ້າງວຽງຈັນເຊັນເຕີເນາະ ເຊິ່ງຊ້າຍສວຍກັບຫ້າງວຽງຈັນໄລເຊັນເຕີເນາະ. ຕອນນີ້ເຮົາມາຢູ່ທີ່ບໍລິເວນລານເດີ່ນດ້ານໜ້າຂອງຫ້າງສັບສິນຄ້າວຽງຈັນໄລເຊັນເຕີເນາະ ເຊິ່ງເປັນໂຕທີ່ເຂົາເຈົ້າຈັດງານເນາະ ຂາຍອາຫານເນາະ ເປັນຕະຫຼາດນັດຂາຍຂອງກິນສຸກເນາະ ຂາຍອາຫານເນາະ. ດຽວຕອນແລງໆ ເຮົາຊິພາທ່ານຜູ້ຊົມມາຍ່າງສຳຫຼວດເບິ່ງເນາະ. ຕອນເຊົ້າກໍຖືວ່າຍັງບໍ່ທັນມີບັນດາຮ້ານຄ້າມາເປີດຫຼາຍເທື່ອເນາະ ເພາະວ່າກໍຈະມີບາງຮ້ານເນາະມາຕັ້ງບູດແລ້ວກໍເປີດເນາະ ແຕ່ວ່າຕອນແລງນີ້ຈະມີໄຟແສງສີຫຼາຍກວ່ານີ້ເນາະ. ດຽວເຮົາຊິເກັບພາບມາຝາກມາຕ້ອນ FC ເນາະ ຕອນແລງ. ເຮົາກໍພາທ່ານຜູ້ຊົມຍ່າງມາເຊີເວສຳຫຼວດເນາະ. ນີ້ກໍຄືບໍລິເວນລານດ້ານໜ້າເນາະ ດ້ານໜ້າຂອງຫ້າງວຽງຈັນໄລເຊັນເຕີເນາະ ຊ້າຍສວຍກັບຕຶກຂອງວຽງຈັນເຊັນເຕີເນາະ. ນີ້ກໍຄືບໍລິເວນຖະໜົນທາງໃຫຍ່ເນາະ ຖະໜົນເສັ້ນນີ້ເອີ້ນວ່າຖະໜົນເຂດໜອງຈັນເນາະ ເຊິ່ງເປັນຖະໜົນເສັ້ນໜຶ່ງທີ່ວ່າຈະແລ່ນມຸ່ງໜ້າໄປສູ່ຖະໜົນຄູວຽງເນາະ. ເຊິ່ງຕຶກຢູ່ດ້ານໜ້າຫັ້ນກໍຄືຕຶກຂອງຫ້າງພາກຊັນວຽງຈັນເນາະ ຈະເປັນຫ້າງທີ່ວ່າຕິດຕໍ່ຢູ່ເສັ້ນທາງທີ່ວ່າເປັນແລວດຽວກັນເນາະ ບັນດາຫ້າງສາມຫ້າງເນາະ ວຽງຈັນເຊັນເຕີ ວຽງຈັນໄລເຊັນເຕີ ແລ້ວກະພາກຊັນ ຈະຍາວສຸດໄປຖະໜົນຄູວຽງເນາະທ່ານຜູ້ຊົມ. ເສັ້ນທາງທີ່ແລ່ນເຂົ້າໄປລານຈອດລົດດ້ານຫຼັງເນາະ ຂອງຫ້າງວຽງຈັນເຊັນເຕີເນາະ. ນີ້ ທາງດ້ານໜ້າກໍຈະເປັນຈໍມໍນິເຕີເນາະ ຈໍ LED ເນາະ ທີ່ວ່າເຂົາເຈົ້າຊິເປີດໂຄສະນາສິນຄ້າເນາະ ໃນຍາມຄ່ຳຄືນເນາະທ່ານຜູ້ຊົມ. ຖະໜົນເສັ້ນນີ້ເນາະ ເປັນຖະໜົນທີ່ວ່າມີລົດແລ່ນຫຼາຍເນາະ ໂດຍສະເພາະເສົາອາທິດເນາະ ແຕ່ມື້ທຳມະດາກໍບໍ່ຄ່ອຍຈະຫຼາຍປານໃດ ຈະຫຼາຍໃນຊ່ວງປະມານຕອນເຊົ້າໆເນາະ ປະມານ 7-8 ໂມງເຊົ້າ ເປັນຊ່ວງໂມງເຂົ້າຮຽນເຂົ້າການເນາະ ກະຫຼາຍ ລົດຕິດແຫຼະທ່ານຜູ້ຊົມ. ແລະຕອນແລງກໍປະມານຊ່ວງ 5-6 ໂມງໄປເນາະ ຈະຕິດເສັ້ນນີ້ນະ ຖືວ່າຫຼາຍ. ເສັ້ນຢູ່ລະຫວ່າງກາງກໍຄືເສັ້ນທາງທີ່ຈະແລ່ນໄປຕັດໃສ່ບ້ານຝາຍເນາະ ຖະໜົນດົງປະລານເນາະ ເປັນຍ່ານທີ່ວ່າເຮົາຮູ້ຈັກກັນດີເລື່ອງຕະຫຼາດມືຖືເນາະທ່ານຜູ້ຊົມ ໃກ້ກັນເນຍ. ສ່ວນໂຊນນີ້ກໍຄືບໍລິເວນລານຈອດລົດດ້ານຂ້າງຂອງຫ້າງພາກຊັນວຽງຈັນເນາະ ຍາວໄປສຸດຖະໜົນຄູວຽງເລີຍເນາະທ່ານຜູ້ຊົມ. ກໍຍັງມີຕຶກບັນດາໂຄງການທີ່ວ່າເພິ່ນກຳລັງມີການກໍ່ສ້າງອີກເນາະທ່ານຜູ້ຊົມ. ດຽວມື້ໜ້າເຮົາຊິໄປອັບເດດໃຫ້ເບິ່ງເນາະ. ອັນນີ້ເຮົາກໍເກັບພາບມາຝາກ FC ເນາະ ຄ່າວໆ. ສ່ວນຢູ່ຟາກຊ້າຍສວຍ ຫຼື ຟາກກົງກັນຂ້າມຂອງຖະໜົນຄູວຽງເນາະ ກໍຈະມີບັນດາຮ້ານຂາຍ ຮ້ານຄ້າຍ່ອຍເນາະ ຂາຍຫົວອາຫານສັດລ້ຽງ ຂາຍປະເພດສັດລ້ຽງເນາະ ແລ້ວກະເປັນຮ້ານຢູ່ຕາມແລວທາງເນາະ ຂອງຖະໜົນເສັ້ນນີ້ເນາະທ່ານຜູ້ຊົມ. ຖືວ່າຍ່ານນີ້ເປັນຍ່ານເສດຖະກິດ. ແລະອີກຈຸດໜຶ່ງນີ້ເນາະ ທີ່ເຮົາຢາກແນະນຳເນາະ ໃນເວລາເຮົາຊິມາເລາະຫ້າງເນາະ ເຮົາສາມາດເຂົ້າໄດ້ຫຼາຍຟາກຫຼາຍທາງເນາະ. ເຊິ່ງຈຸດນີ້ກໍຄືບໍລິເວນທາງລັດເນາະ ຈາກຖະໜົນດົງປະລານເນາະ ເຂົ້າຕັດໃສ່ຫ້າງວຽງຈັນເຊັນເຕີ ແລະ ວຽງຈັນໄລເຊັນເຕີເນາະ ມັນເປັນດ້ານຫຼັງຂອງຫ້າງເນາະທ່ານຜູ້ຊົມ. ຂີ່ເຂົ້າໄປເນາະ ຖະໜົນເສັ້ນນີ້ກະໄປຕັດໃສ່ຖະໜົນຫຼັກເນາະ ເປັນຖະໜົນຄູວຽງ ຖະໜົນໜອງຈັນເນາະ ເຂດໜອງຈັນເນາະ ແລະກະແລ່ນອອກໄປຕະຫຼາດເຊົ້າເນາະທ່ານຜູ້ຊົມ. ທ່ານຜູ້ຊົມ, ຕະຫຼາດເຊົ້າວຽງຈັນກະຢູ່ບໍ່ໃກ້ບໍ່ໄກຈາກບັນດາທັງສາມຫ້າງເນາະ ຢູ່ເສັ້ນທາງຖະໜົນດຽວກັນເລີຍເນາະທ່ານຜູ້ຊົມ. ທ່ານຜູ້ຊົມ, ຈຸດນີ້ກໍຄືບໍລິເວນໜ້າຫ້າງວຽງຈັນໄລເຊັນເຕີເນາະ, ບັນຍາກາດຍາມກາງຄືນເນາະ ທີ່ເຮົາໄດ້ເກັບມາຝາກມາຕ້ອນເນາະ. ນີ້ບັນຍາກາດງານຕະຫຼາດນັດຂາຍອາຫານ ຂາຍຂອງກິນເນາະ. ຢູ່ໃນງານກໍຈະມີການຂາຍສິນຄ້າປະເພດເສື້ອຜ້າ ແລ້ວກະອາຫານການກິນຫຼາກຫຼາຍເນາະ, ມີສິນຄ້າທັງພາຍໃນ ແລ້ວກະມາຈາກຕ່າງປະເທດເນາະ. ສິນຄ້າຈາກປະເທດເພື່ອນບ້ານຂອງເຮົາກໍມີເນາະ, ເປັນປະເພດເສື້ອຜ້າ ແລ້ວກະອາຫານການກິນເນາະ. ອາຫານການກິນກໍປະເພດຂອງທອດເນາະ, ແລ້ວກະປະເພດຍຳ ແລ້ວກະຫຼາກຫຼາຍເມນູເນາະທ່ານຜູ້ຊົມເນາະ. ນີ້ເຮົາກະໄດ້ມາເລາະເກັບພາບບັນຍາກາດຢູ່ໃນງານໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ສຳລັບຄລິບນີ້ເຮົາກໍຕ້ອງກ່າວຄຳວ່າສະບາຍດີ ແລ້ວພົບກັນໃໝ່ໃນຄລິບວິດີໂອໜ້າ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຂອງເຮົາດ້ວຍ. ຂໍຂອບໃຈສຳລັບການຕິດຕາມຮັບຊົມ.